Rhach tich hi lang mui bar pe puan song dong. ຢ່າມັນ ຈະໜ້ອຍ ຕູດເຖົ້າ ຄົນຊ່ວຍເຫຼືອເພື່ອຊາດ ອັນນັ້ນ ນ້ອງທາງນີ້ກຳພ້າ ນ້ອງກຳພ້າກຳພ້ອຍ ໃຫ້ຢູ່ ປາດ ພີ່ນ້ອງເອີຍ ທາງບ່າວຕູນ ແລ້ວກະບ່າວເຈັບກະແມ່ນວ່າມາແຕ່ເຊົ້າ ພີ່ນ້ອງເອີຍ ກະແມ່ນມາແຕ່ເຊົ້າດອກ ນອນຢູ່ນີ້ເລີຍ ແຕ່ວານນີ້ຊຸດເກົ່າຊົງເກົ່າເລີຍ ພີ່ນ້ອງເອີຍ ກະເພື່ອມາຍໍຊ່ອຍເຮືອນນ້ອງເດີມ ພີ່ນ້ອງເນາະ. ນີ້ຄືບັນຍາກາດທາງຫຼັງ ພີ່ນ້ອງເອີຍ ທາງຫຼັງທີ່ຊາວບ້ານພາກັນມາແລ້ວ ພີ່ນ້ອງເນາະ. ກະຊິກຽມຍໍແລ້ວເນາະ. ເອົ້າ ກ່ອນອື່ນໝົດກະກາບທັກທາຍສະບາຍດີ ແລະກະສະຫວັດດີຕອນເຊົ້າເດີ ພໍ່ແມ່ພີ່ນ້ອງເບິດສູ່ຄົນສູ່ຄົນເນາະ ບໍ່ວ່າຢູ່ໃນລາວ ຫຼືໃນໄທ ແລະກະຕ່າງປະເທດ ພີ່ນ້ອງເອີຍ. ຍິນດີຕ້ອນຮັບຊ່ອງອາຕູນ Channel ພີ່ນ້ອງເນາະ. ມື້ນີ້ກະຊິມາຖ່າຍບັນຍາກາດແດ່ ແລະກະການຍໍເຮືອນຂອງນ້ອງເດີມແດ່ ພີ່ນ້ອງເອີຍ. ກະຊິເປີດຄລິບໄວ້ແຕ່ຕອນນີ້ເລີຍ ແລ້ວກະຖ້າເພິ່ນເຮັດຫຍັງກະຊິອັບເດດໄປເລື້ອຍໆ ເປັນຊັອດເປັນຊັອດເອົາ ພີ່ນ້ອງ ເພາະວ່າໂທລະສັບບ່າວຕູນມັນໄຟນ້ອຍ ມັນແມ່ນໄຟນ້ອຍ ຄືໄຟຫຼາຍແລ້ວ ແຕ່ວ່າມັນເບິດໄວ ກະເລີຍຕ້ອງໄດ້ປະຢັດແດ່ເນາະ. ເອົ້າ ນາຍຊ່າງເຮົາມາແຕ່ເຊົ້າ ພີ່ນ້ອງເອີຍ. ສະບາຍດີອ້າຍແດງ. ສະບາຍດີ ສະບາຍດີ. ສະບາຍດີ. ໂອ້ ມາແຕ່ເຊົ້າແລ້ວເນາະ. ແມ່ນ. ມື້ສຳຄັນໃນມື້ຍໍນີ້ ບໍ່ມາແຕ່ເຊົ້າບໍ່ໄດ້. ອັນນີ້ເຮັດອີສັງນີ້? ອັນນ່າ ບັກ ອັນນ່າ ໝ່ອງຂໍ້ຊອງມັນ. ໂອ້ ໄມ້ຂໍ້ຊອງ. ໂດຍ. ໂອ້ ທາງນາຍຊ່າງເຮົາກະເລີກດຶກມາເຊົ້າເນາະ. ເອົາ ສະບາຍດີ. ບັນຍາກາດ ພີ່ນ້ອງເອີຍ ຊາວບ້ານພາກັນມາແລ້ວ ກໍຄືບ້ານນີ້ ບ້ານນາລີງ ກໍເປັນບ້ານບໍ່ໃຫຍ່ແດ່ ພີ່ນ້ອງເນາະ ເປັນບ້ານນ້ອຍໆເນາະ ກະເຮັດຫຍັງກໍຕ້ອງເບິດບ້ານເລີຍເນາະ ກະບໍ່ວ່າຢູ່ໃສກໍຕ້ອງຫາຊາວບ້ານມາຊ່ອຍ ແຕ່ວ່າຊິເວົ້າເລື່ອງຄວາມຢູ່ນີ້ກໍຄື ເນື່ອງຈາກວ່າຄົນບໍ່ຫຼາຍແດ່ ກະເບິດບ້ານເລີຍພີ່ນ້ອງ. ອັນນີ້ຄືວ່າເບິດບ້ານແລ້ວນີ້ ຄິດວ່າເດ້ ເພາະວ່າບ້ານນີ້ເປັນບ້ານນ້ອຍພີ່ນ້ອງນະ. ປາເນາະ ນ້ອງເດີມກະລຸກແຕ່ເຊົ້າໆ ພີ່ນ້ອງເອີຍ. ເຮັດຫຍັງ? ໜຶ້ງເຂົ້າ. ອໍ ເນາະ ເອົາ ທັກທາຍສະບາຍດີເດີ ອ້າຍນົງເດີເນາະ. ອ້າຍນົງກະມາແຕ່ເຊົ້າພີ່ນ້ອງ. ເພາະວ່າຍິນທາງທີມງານ ແລະ ທາງເອື້ອຍເພິ່ນວ່າແຕ່ 5 ໂມງ ແຕ່ 5 ໂມງເນາະ ໄປມາກໍດຽວນີ້ກໍ 6 ໂມງປາຍ. ອ້າຍນົງມາແຕ່ 4 ໂມງ ແຕ່ 4 ໂມງເຊົ້າພີ່ນ້ອງເອີຍ. ໂດຍ ໂດຍ ເອົາ ຊາວບ້ານກໍພາກັນມາແລ້ວພີ່ນ້ອງເອີຍເນາະ ຄືວ່າຜູ້ນ້ອຍຜູ້ໃຫຍ່ເນາະ ທັງຊາວໜຸ່ມບ້ານ. ນີ້ຄືຄວາມສາມັກຄີຂອງຄົນຢູ່ໃນບ້ານພີ່ນ້ອງ ກໍເປັນຂໍ້ດີໜຶ່ງເນາະ ກໍຄືການທີ່ເຮົາຢູ່ນ້ອຍ ມັນເຮັດໃຫ້ເຮົາສາມັກຄີເນາະ ມີໜ້ອຍກິນໜ້ອຍ ຄັນແມ່ນຂອງກິນກໍມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍເນາະ ວຽກງານກໍວຽກໜັກວຽກເບົາກໍຕ້ອງໄດ້ເຮັດນຳກັນເນາະ ເປັນຂໍ້ດີຂໍ້ໜຶ່ງຂອງການຢູ່ນ້ອຍ. ແຕ່ວ່າຂໍ້ເສຍກໍມີຫຼາຍພີ່ນ້ອງເອີຍ. ການທີ່ເຮົາຢູ່ນ້ອຍ ມັນ ການເຮັດວຽກເຮັດງານອາດຈະບໍ່ວ່ອງໄວ ບໍ່ທັນໃຈ ອາດຈະຊັກຊ້າແດ່. ຖ້າວຽກໜັກກໍຈະໃຊ້ເວລາເນາະ ຖ້າຄົນຫຼາຍກໍຈະໃຊ້ເວລານ້ອຍເນາະ. ເອົາ ທຸກຄົນເນາະ ຖືວ່າເລີ່ມແລ້ວພີ່ນ້ອງເອີຍ. ອັນນີ້ຄືເປັນຄວາມເຊື່ອພີ່ນ້ອງເອີຍເນາະ ກໍຊິໄປຖ່າຍ. ໂອ້ຍ ເຮົາກໍຕ້ອງໄດ້ມູບແລ້ວນີ້. ເອົາ ຂໍມູບທາງນີ້ເດີ. ເອົາ ໂອ້ ພີ່ນ້ອງເອີຍ ເນາະ ກໍຖືເອົາເສົາເບື້ອງນີ້ອອກກ່ອນພີ່ນ້ອງເນາະ ເພາະວ່າ ອັນໃຫ້ຄຳຄູນ ຄຳຄູນ ໄປດື່ມ ອັນຕອນເຂົ້າສວຍນີ້ແຫຼະເຂົາເຮັດ. ອັນນີ້ແມ່ນຄວາມເຊື່ອພີ່ນ້ອງເອີຍ ຄືເຊື່ອວ່າເປັນຈັ່ງຊີ້. Rơhai kơ tĭ hĭ lăng mơi ƀar pe puăn sông, đong, nhơn nhông kông tua ngă đeng sông, ngă suai. ທັກເລີຍໃຫ້ລະບານ. ອັນນີ້ກໍຄືຄຳວ່າ ເອີ້ນວ່າຫຍັງ ເອີ້ນວ່າຄຳບະ ແຫ້ງເຮືອນເຂົາຊ່ວຍ ຄຳບະ ຄຳຫຍັງ ຊື່ຈັກຊື່ຫຍັງ ໂຕເຂົາມັນຊ່ວຍ. ນີ້ເລີຍ ກໍຄືເອື້ອຍຂອງນ້ອງເດີມ ພີ່ນ້ອງເອີຍເນາະ. ບໍ່ໄດ້ວ່າຊິຖ່າຍເປັນຊັອດເປັນຊັອດເອົາເດີພີ່ນ້ອງເດີ ເພາະວ່າຢາກຍາວແດ່ ແລ້ວກະໄຟໂທລະສັບບ່າວຕູນນີ້ກະຢາກນ້ອຍເນາະ ມັນເບິດໄວພີ່ນ້ອງເອີຍ ຕ້ອງໄດ້ປະຢັດ ຢ້ານຊິບໍ່ໄດ້ຄລິບໜຶ່ງເດ້ພີ່ນ້ອງເອີຍ. ເອົາ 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 ເອົາ. ກິນເດີເລີຍ. ຕອນນັ້ນຂຶ້ນກ່ອນເນາະ. ນີ້ເສົາກາງເດີ ຕົວນີ້ເສົາຫຼັກ ເສົາຫຼັກຂອງເຮືອນ. ຕາກ້ອງນຳເລີຍ ຕາກ້ອງນຳເລີຍ. ເອີ ເອົາ ເອົາ ເອົາ. ເດີ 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 ຄ່າຍ ຄ່າຍ ຄ່າຍ. ເອີຍ ນີ້ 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 ຖືກເຮືອນ ຖືກເຮືອນ. ເອີ ເວັດແລ້ວ ເວັດແລ້ວ. ຕັດໃສ່ເທິງໄມ້ຖ່າຍເດ້. ເອົ້າ ອີແຕ່ລະ ເອີ ເອີ ເອົາລົງ ເອົາລົງກ່ອນ ລົງກ່ອນ ລົງກ່ອນ. ເອີ ລົງກ່ອນ. ເອົາ ເອົາ ຕັ້ງ ຕັ້ງ. ໄດ້ແລ້ວ ຢ່າ ຢ່າມັນ ຈັກໜ້ອຍ ຕູດເຂົ້າ. ເອົາ ຕອກ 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 ຕອກ. ເອົາ ຈ່າຍ ຕອກ ຈ່າຍເອີຍ. ເຊື່ອງ ເຊື່ອງ ຈັບເຕະ ເຕະ ກູຜ່ອນ ສ້າງ ສ້າງ ຕອກ ລົດຈ່າຍນະ ຄັນຜ່ອນ ຕອກ ຜ່ອນ. ເອີຍ ເອີ ແກກະເສກ. ເອົາ ໂບນັດ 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 ແປ້ນໂບນັດ. ມາສອງໂລດ ເອົາໜຶ່ງ ສອງ ສອງ ຕອກມານີ້ ໃຜກະໄລ ຄືມາ ຄືມາ ມາ ມາ ມາຈຳປາປ່າ. ເອີ ລະຈຳປາປ່າ ວ່າຢ່າລົງທາງລາວ ຈຳປາປ່າ ເຈົ້າເປັນເຜົ່າເນາະ ເດາະແກ່ອະໄລ ເປັນລະກະເກີນໄດ້ຢູ່ ເອີຍ ໄອ້ເມືອງເນາະ ເອີ ແຕ່ໜ້ອຍ. ເອີ ໃບງັດອອກ ຂຶ້ນເລີຍ ຂຶ້ນເລີຍ. ສ້າງບໍ່ນີ້ ບໍ່ແມ່ນສ້າງກົດ ຕະປູກໍບໍ່ ສ້າງແລ້ວ. ໄປເບິ່ງເຫຼັກຕະປູເບິ່ງ ໄປເບິ່ງເຫຼັກຕະປູເບິ່ງ. ຄືວ່າຕອກສຸກຫັ້ນເລີຍ ແຕ່ມັນກໍສູງເດ້. ຕໍ່ເອົາເລີຍ ແຕ່ເກີຍເນາະ ເອີ ໄດ້ບໍ່ ແຕ່ງ ໄດ້ຕອກເລີຍເດ້. ສາວຕິວ ສາວຕິວ. ໄປຫາເຂົາມາ ມາ ມາ ໄດ້ບໍ່? ອອກເລີຍ. ເຮົາເບິ່ງເຂົາເຮັດໄດ້ ແຕ່ເຮົາກຳລັງເຮືອນ. ໂອ້ ບໍ່ແມ່ນສ້າງເວີຍ. ແມ່ນແລ້ວ. ຕັ້ງເລີຍອັນເນາະ. ມັນລົມຕີກັບມັນເຫັນເລີຍ. ເອົາ ເບິ່ງນີ້ ເບິ່ງນີ້ເດີ ເບິ່ງນີ້ເດີ. ຂຶ້ນໃຫ້ ຂຶ້ນໃຫ້ເດີ ຢູ່ດ້ານຫຼັງ ດ້ານຫຼັງ ໄປເລີຍ. ເອົາ ຟັງລົງ ແປງໃຫ້ເລີຍ ເອີ ເອົາລົງ ເອົາ ບໍ່ຕ້ອງ ບໍ່ຕ້ອງ ບໍ່ຕ້ອງ. ເອີ ຟອງດອດກະສະເລ ເຄິ່ງກາງນຳກັດ. ຕາກ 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 ສາຍສາງ ອອກ ລາຍ ປ່ຽນ ປ່ຽນ ກາງມາຈັ່ງນະ. ນ້ຳກາກາງລະຢອນ ໂອ້ ຢອນ ຢອນ ມາຢອນ ແຫຼ່ງໄດ້ແຫຼ່ງນະ ແຫຼ່ງ ແຫຼ່ງ ເຂົ້າໄປຈ້າ ນ້ຳກາງຈະກາງເລີຍ ໄປຈ້າ ນ້ຳອາຍ ເອີ ກາງ ນ້ຳຍຶດສາມໂດ ຣອເລີມັນໂຕ ຈິກ ຈິກ ບົນ 20 ແມັດມາ ໃກ້ໆ ລາວມາດູອັນນີ້ ຣອເລີ ເອີ ມັນດອກເລີຍ ເອີ ມາສຸກະວາ ອັນນີ້ມັນຢອຍ ເຮີລະວັນເຊຕະນອງ ກະເຈຍໂດນະ ຈອກສະຫວັນ ກໍມາກຸລະ ມາກຸລະ ເອີ ຕາຍ ເອີ ມາອັນກາດ ເອີ ຈິງໆ ມັນເນາະ ເພາະຢູ່ ໃຜຊິຂຶ້ນ ຕຳໜ່ອງກູຈັກ ເຈົ້າອັນໃນກາງກໍ ຈັບ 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 ນີ້ ຍິ້ມນີ້ນະ. ເອົາ ເບິ່ງຫັ້ນ ມັນເລີກໄປຫັ້ນເດ້. ເອົາ ເດີ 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 ແບບມາ ເດີ ເດີ ປັງ ປັງ ສູງເນາະ. ສູງ ສຸກຄົນຊ່ວຍເຫຼືອເພື່ອຊາດ ອັນນັ້ນ ນ້ອງທາງນີ້ກຳພ້າ ນ້ອງກຳພ້າກຳພ້ອຍ ໃຫ້ຢູ່ດີມີແຮງ ໃຫ້ໄດ້ເງິນໝື່ນເງິນລ້ານ ໃຫ້ໄດ້ຫຼາຍໆ ໃຫ້ໂຊກໃຫ້ດີ ໃຫ້ມີແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຄົນເຈັບບໍ່ໃຫ້ໄດ້ ຄົນໄຂ້ບໍ່ໃຫ້ມີ ໃຫ້ຢູ່ດີມີແຮງ ອັນຕໍ່ຊ່ວຍເຫຼືອເພື່ອຊາດ. ນ້ອງນຸ່ງທາງນີ້ຂອບໃຈເດີ ເອື້ອຍອ້າຍເດີ ທາງພຸ້ນ ພໍ່ແມ່ທາງພຸ້ນ ເບິ່ງແຍງລູກກຳພ້າກຳພ້ອຍທາງນີ້ ໃຫ້ຂ້ອຍດີໃຈ ເຂົາພວກອັນນັ້ນຊ່ວຍເຫຼືອເພື່ອຊາດ ເຂົາໄອ້ຕອນນັ້ນຫຼານ ນ້ອງກຳພ້າກຳພ້ອຍ ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກ. ອ້າວ ໃຫ້ຂອບໃຈ ຂອບໃຈຫຼາຍໆເດີ ໃຫ້ອາຍຸຍືນເດີ ສາທຸ ສາທຸ ຕໍ່ຊ່ວຍເຫຼືອຕົວນີ້. ຂອບໃຈ ຂອບໃຈ ຂອບໃຈ. ຂອບໃຈຫຼາຍເດີ ຊ່ວຍເຫຼືອເພິ່ນເນາະ ກິນດື່ມ. ອັນນີ້ກະບ່າວເຈັບກະແຈກນ້ຳໃຫ້ຊາວບ້ານເພິ່ນເນາະ. ເອົາເລີຍ ເອົາເລີຍ ບ່າວເຈັບເອົາເລີຍ. ເອົາ ເຢັນກິນເລີຍ ກິນເລີຍ. ສະບາຍເນາະ ແນວໃດ ຖືວ່າເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ການຍົກເຮືອນຂອງນ້ອງເດີມເນາະ ກໍຄືການຍົກເສົາວ່າຊັ້ນຊະ ຍົກເສົາເຮືອນຂອງນ້ອງເດີມ ຍົກບ້ານຮຽບຮ້ອຍພີ່ນ້ອງເອີຍເນາະ. ກະບັດນີ້ກະເຫັນເປັນຮູບເປັນຮ່າງແລ້ວພີ່ນ້ອງເນາະ ກະຮູ້ສຶກວ່າກະດີໃຈແທນນ້ອງເດີມພີ່ນ້ອງເອີຍເນາະ ທີ່ມີຊາວບ້ານເພິ່ນມາຮ່ວມມາຊ່ວຍເຫຼືອ ມາ ຄລ້າຍວ່າສາມັກຄີເນາະ ຄືທາງບ້ານນີ້ກໍສາມັກຄີ ພີ່ນ້ອງເອີຍ. ນ້ອງເດັ່ນກໍມາຊ່ອຍຊາວບ້ານຍົກເຮືອນ ຍົກເສົາເຮືອນພີ່ນ້ອງເອີຍ. ທັກທາຍແດ່ນ້ອງເດັ່ນ. ສະບາຍດີ. ລຸກແຕ່ເຊົ້າຄືກັນພີ່ນ້ອງເອີຍເນາະ ນ້ອງເດັ່ນກໍບໍ່ທຳມະດາພີ່ນ້ອງ ແຕ່ວ່າຊ່ວຍວຽກຊ່ວຍງານສ້າງແຕ່ຕົ້ນເນາະ. ທຸກຄົນເອີຍ ເມື່ອກີ້ນີ້ກໍເປັນພາບບັນຍາກາດການຍົກເຮືອນ ຍົກເສົາເຮືອນຂອງນ້ອງເດີມກັບນ້ອງເດັ່ນພີ່ນ້ອງເອີຍ. ກໍຖືວ່າເປັນແບບວ່າການມີການສາມັກຄີຂອງຊາວບ້ານ ເພາະວ່າຊາວບ້ານມາຊ່ອຍພີ່ນ້ອງ ຊາວບ້ານມາຊ່ອຍ ກໍຄືວ່າເບິດບ້ານນະພີ່ນ້ອງ ເພາະເປັນບ້ານນ້ອຍພີ່ນ້ອງເອີຍ ກໍຄືວ່າເບິດບ້ານເລີຍມາຊ່ອຍ ມາຍົກມາຍໍ ກໍຖືວ່າແລ້ວໄວພີ່ນ້ອງ. ຖ້າຜູ້ໃດຜູ້ໜຶ່ງເຮັດຜູ້ດຽວບໍ່ແລ້ວເນາະພີ່ນ້ອງເນາະ ນີ້ແຫຼະ ກໍຕ້ອງແບບອາໄສຊາວບ້ານ ອາໄສຍາດຕິພີ່ນ້ອງເນາະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຕ້ອງຂໍຂອບອົກຂອບໃຈທາງ FC ທີ່ຕິດຕາມຮັບຊົມຄລິບຂອງເບົາຕູນແຕ່ຕົ້ນຈົນຈົບເນາະ. ແລ້ວກະຂໍໃຫ້ FC ທຸກທ່ານຈົ່ງມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຈົ່ງລ່ຳລວຍ ລ່ຳລວຍຕະຫຼອດຊາດຕະຫຼອດໄປເນາະ. ເອົາ ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີເດີ ບາຍບາຍ.